ມາ ຄຳທີສອງ. ແທນ ກາບສະບາຍດີ. ມື້ນີ້ລຸງຫຼ້າມີຄອນເທັນອີກຄອນເທັນໜຶ່ງມາເຮັດ ຊຶ່ງຄອນເທັນນັ້ນກໍຄື ແທນແທນ ການກິນໝີ່ເກົາຫຼີທີ່ເຜັດທີ່ສຸດໃນໂລກ. ລຸງຫຼ້າກໍບໍ່ເຄີຍກິນຈັກເທື່ອວ່າໝີ່ເກົາຫຼີທີ່ເຜັດທີ່ສຸດໃນໂລກນັ້ນມັນເປັນຈັ່ງໃດ. ນີ້ເປັນຄັ້ງແລກ ຄັ້ງທຳອິດທີ່ມີ FC ຂໍມາ ເພິ່ນວ່າມີ FC ແນວໃດ FC ຂໍມາວ່າໃຫ້ກິນໝີ່ທີ່ເຜັດທີ່ສຸດໃນໂລກໃຫ້ເບິ່ງແດ່ວ່າຊັ້ນ. ລຸງຫຼ້າກໍບໍ່ຮູ້ດອກ ໂຕໃດທີ່ມັນເຜັດຫຼາຍ ໂຕໃດທີ່ມັນເຜັດໜ້ອຍ. ລຸງຫຼ້າເລີຍຊື້ມາສອງຊອງນີ້. ເຂົາເຈົ້າວ່າໂຕນີ້ເຜັດກ່ອນໂຕນີ້. ດຽວລຸງຫຼ້າຊິລອງມາກິນທັງສອງຫໍ່ເລີຍມື້ນີ້ ເບິ່ງວ່າມື້ນີ້ຊິລອດບໍ່ມື້ນີ້. ບໍ່ເຄີຍກິນຈັກເທື່ອ. ສ່ວນໂຕແລ້ວລຸງຫຼ້າກໍບອກປະຈຳວ່າລຸງຫຼ້າບໍ່ມັກກິນເຜັດອີ່ຫຼີ. ດຽວເຮົາມາລອງກິນລອງເບິ່ງເນາະ. ບໍ່ຮູ້ຊ້ຳວ່າອັນວິທີເຮັດນີ້ຈັກເຮັດຈັ່ງໃດ ຈັກຕົ້ມຈັ່ງໃດ. ເຫັນເຂົາເຈົ້າບອກມາວ່າຕ້ອງລວກເສັ້ນໝີ່ກ່ອນ ແລ້ວຫຼັງຈາກນັ້ນກໍເອົາອັນຊັອດມັນລົງ. ຊຶ່ງມື້ນີ້ລຸງຫຼ້າກໍມີຊາເລັນມາອີກເຊັ່ນເຄີຍ ກໍຄືການທີ່ລຸງຫຼ້າຊິກິນໝີ່ເກົາຫຼີນີ້ທີ່ມັນເຜັດນີ້ ຢາກຮູ້ວ່າລຸງຫຼ້າຊິສາມາດກິນທົນໄດ້ສ່ຳໃດ. ຊຶ່ງລຸງຫຼ້າມີເກມມາຫຼິ້ນກໍຄື ຄັນຖ້າຫາກວ່າກໍລະນີທີ່ອົດເຜັດບໍ່ໄດ້ ນີ້ຄືຕົວຊ່ວຍ ໝາກແຕງ. ອັນຕໍ່ມາກໍຄືວາຊາບິ ແລ້ວກໍໝາກນາວ. ອັນທີສາມກໍຄືໝາກກ້ວຍອົບແຫ້ງ. ອັນທີສີ່ກໍຄືນົມຈືດ ແລະ ອັນທີຫ້າ ນ້ຳລາ. ມາເບິ່ງວ່າລຸງຫຼ້າຊິສາມາດອົດກິນເຜັດໄດ້ຫຼາຍສ່ຳໃດ. ເຊິ່ງວ່າຄັນຖ້າຫາກລຸງຫຼ້າອົດບໍ່ໄດ້ວ່າມັນເຜັດເກີນໄປ ລຸງຫຼ້າຊິມີສະປິນໂຕນີ້ນີ້ ນີ້ ມີສະປິນນີ້ມາຊ່ອຍ. ສະປິນໂຕນີ້ກໍຄື ຄັນຖ້າຫາກລຸງຫຼ້າໝູນໄດ້ໂຕໃດ ຈະໄດ້ກິນໂຕນັ້ນ. ມີຕົວຊ່ອຍໄດ້ພຽງສາມຄັ້ງເທົ່ານັ້ນ. ມາລຸ້ນນຳກັນວ່າລຸງຫຼ້າຊິສາມາດອົດກັບການກິນເຜັດນີ້ໄດ້ບໍ່? ລອງເບິ່ງເດີ. ແລະ ກ່ອນຈະໄປຮັບຊົມກັນນັ້ນ ກະລຸນາກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ລຸງຫຼ້າໃນການເຮັດຄລິບຄັ້ງຕໍ່ໄປເດີ. ຂອບໃຈ. ມາເລີ່ມກັນເລີຍ. ດຽວລຸງຫຼ້າຊິເລີ່ມຕົ້ນດ້ວຍການກິນໂຕທີ່ມັນບໍ່ເຜັດນີ້ ລອງເບິ່ງກ່ອນວ່າມັນຊິເປັນຈັ່ງໃດ ມັນຊິເຜັດສ່ຳໃດ ມັນຊິສົມຄຳລ່ຳລືບໍ່ວ່າໝີ່ນີ້ເຜັດອີ່ຫຼີ. ລອດບໍ່ນໍ? ເສັ້ນນີ້ ຂ້າງໃນຂອງມັນຈະມີ ໂຕນີ້ໜ້າຈະແມ່ນຊອດເຜັດຂອງມັນ. ໂຕນີ້ໜ້າຈະແມ່ນເຄື່ອງຄຽງຂອງມັນຕິບໍ? ນີ້ລຸງຫຼ້າກໍອ່ານບໍ່ອອກຄືກັນ. ຜູ້ໃດຮູ້ຄອມເມັນລົງໃຕ້ຄລິບໃຫ້ເບິ່ງເດີ. ນີ້ລຸງຫຼ້າກຽມນ້ຳຮ້ອນມາລຽບຮ້ອຍລະ ລອງເບິ່ງ. ບໍ່ຮູ້ວ່າຕ້ອງໃສ່ນ້ຳຮ້ອນຫຼາຍປານໃດ. ນີ້ ດຽວລໍຖ້າແປັບໜຶ່ງ ຕ້ອງໄດ້ອັດຝາມັນໄວ້ກ່ອນ. ມັນຊິເຜັດສ່ຳໃດຫວາ? ລອດຫຼືບໍ່ລອດ ໄປເບິ່ງກັນ. ມາ ຮອດເວລາລະ. ກະລຸງຫຼ້າແຊ່ໄດ້ປະມານ 10 ນາທີນີ້ແຫຼະ. ກະເສັ້ນໝີ່ກະຊິປະມານນີ້. ຕ້ອງເອົາມາໄວ້ນີ້ກ່ອນ. ລອດບໍ່ເນາະທ່ານຜູ້ຊົມ? ນີ້ ໄດ້ລະ. ດຽວລອງເບິ່ງ. ຕ້ອງເອົາເຄື່ອງຄຽງນີ້ມັນນີ້ໃສ່ກ່ອນແປັບ. ໂອ້ ມີງາອີກທ່ານຜູ້ຊົມເອີຍ. ມັກຢູ່ງາ ແຕ່ຄວາມເຜັດບໍ່ໄຫວ. ໄຫວບໍ່ໄຫວກໍຕ້ອງເຮັດເພື່ອ FC ເພິ່ນຂໍມາ. ໂອ້ ລອດຢູ່ຫວາ. ເປັນຫອມໆ ເພິ່ນວ່າ ເຂົາເຈົ້າວ່າຄົນບໍ ຂໍມາກະຈັດໃຫ້. FC ວ່າ ລຸງຫຼ້າກິນໝີ່ເຜັດເດີແມ່ ວ່າຊັ້ນ. ໄດ້ ບໍ່ໄດ້ຍາກ. ສີມັນບໍ່ຄ່ອຍເຂັ້ມຂຸ້ນປານໃດດອກ ບໍ່ຊົງຊິເຜັດ ບໍ່ຊົງຊິເຜັດ. ມາ ເລີ່ມຄຳທຳອິດກັນເລີຍ. ບາງຄົນເຂົາເຈົ້າວ່າ ຄັນຖ້າຫາກຢາກໃຫ້ກິນບໍ່ເຜັດນີ້ ຕ້ອງຄຳທຳອິດຕ້ອງມາບຄຳໃຫຍ່ໆໂລດ. ມາ. ໂອ້ ເຜັດ. ຈົ່ງໄວ້ດົນຫຼາຍມັນຊິບໍ່ໄຫວ. ມາ ຄຳທີສອງ. ໂອ້ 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 ເຫື່ອແຕກເລີຍພີ່ນ້ອງ. ຈັກຄຳລະ. ໂອ້ຍ ເຜັດແທ້. ຍັງພໍອົດໄດ້ຢູ່ ຍັງໄປຕໍ່ໄດ້ຢູ່. ໂອ້ ຍັງໄຫວ ຄຳສຸດທ້າຍ. ໂອ້ຍ ຕົວຊ່ວຍບໍ່ໄດ້ໃຊ້ແລ້ວຕິນີ້. ຜ່ານໄປລະຈານທີໜຶ່ງ ຢູ່ຈານທີສອງ. ໂອ້ ຍັງໄຫວຢູ່ ພໍໄຫວຢູ່ ພໍໄດ້ຢູ່. ຕົວຊ່ວຍ ຊິວໆ ຈິບໆ ບໍ່ກິນກໍໄດ້. ດຽວມາລຸ້ນຊອງທີສອງກັນ ຊິຜ່ານຫຼືບໍ່ຜ່ານ. ມາ ບາດນີ້ ດຽວເຮົາມາລອງຫໍ່ທີສອງກັນເລີຍ. ໂຕນີ້ລຸງຫຼ້າກໍມີຄວາມກັງວົນຢູ່ເດ້ວ່າໜ້າຈະເຜັດ. ຫໍ່ມື້ກີ້ນີ້ ຄັນຈາກຄະແນນເຕັມ 10 ໃຫ້ເທົ່າໃດ ກໍຊິປະມານ 4. ດຽວມາລອງເບິ່ງວ່າໂຕນີ້ຊິສ່ຳໃດບາດນີ້. ນີ້ຊອດຂອງມັນ. ໂອ້ ໂຕນີ້ບໍ່ຮູ້ວ່າເປັນຫຍັງເພິ່ນຈັ່ງເຮັດເປັນເສັ້ນໝີ່ສີດຳ ຍ້ອນຢາກກົບເກື່ອນອັນສີຂອງໝາກເຜັດ ເພື່ອບໍ່ໃຫ້ມັນເບິ່ງເປັນຕາຢ້ານຫຼາຍເກີນໄປຕິບໍ. ມາເລີ່ມກັນເລີຍໂຕນີ້. ສີມັນຖືກຈານນີ້ຖືວ່າອັນຕະລາຍເລີຍ ສີຂອງມັນດຳອອກພີ່ນ້ອງ. ຕ້ອງໄດ້ເກ່ຍ ເກ່ຍ ເກ່ຍ ເຄ່ຍມັນໃຫ້ມັນນັ້ນ ໃຫ້ໝາກເຜັດມັນລະລາຍດີໆ. ບໍ່ແມ່ນຫຍັງເດ້ ຢ້ານກັດຖືກເປັນກ້ອນ ມັນຊິບໍ່ລອດ ມັນຊິເຜັດໂພດ. ຫໍ່ທີສອງພີ່ນ້ອງ. ຢ້ານວ່າຊິກິນ ຄົນຢູ່ນີ້ແຫຼະເດີ. ມາ ເລີ່ມກັນເລີຍ. ພີ່ນ້ອງ. ໂອ້ ເຜັດແທ້. ໂອ້ ຊຸດນີ້ລຸງຫຼ້າເອົາໄຂ່ມາໃສ່ນຳ. ໂອ້ ເຫື່ອແຕກເລີຍທ່ານຜູ້ຊົມ. ດຽວລຸງຫຼ້າມາສະປິນກັນເລີຍ. ບໍ່ໄຫວເຜັດ. ຮຶບ ວາຊາບິ. ໂອ້ ໂອ້ຍ ຊອຍຊ້ຳ ຫຼືວ່າຊອຍຊ່ວງເນາະ ຊອຍຊ້ຳ ຫຼືວ່າຊອຍຊ່ວງເນາະ. ໂອ້ຍ ໂອ້ ບໍ່ໄຫວ ກິນໝີ່ ກິນໝີ່ ໂອ້ ບໍ່ກ້າກິນເລີຍ. ຖືກຫຍັງບໍ່ຖືກ ມັນຖືກວາຊາບິ ຖືກຫຍັງບໍ່ຖືກ ມັນຖືກວາຊາບິ. ໂອ້ຍ ຄັນປິ່ນອີກ ຖືກວາຊາບິແລ້ວບາດນີ້. ໂອ້ຍ ອີກບາດໜຶ່ງ ອີກບາດໜຶ່ງ ອີກບາດໜຶ່ງເດີ ເທື່ອໂຊເຂົ້າຂ້າງ. ກ້ວຍຕາກແຫ້ງ ໄດ້ກິນກ້ວຍຕາກແຫ້ງແລ້ວ. ຊ່ວຍໄດ້ດີ ເພາະວ່າລົດຊາດມັນຫວານ ພໍໄປຕໍ່ໄດ້ຢູ່. ບໍ່ແມ່ນຫຼິ້ນໆໄດ໋ນີ້ ເຜັດອີ່ຫຼີເດ້ນີ້ ຢ່າໄປຕໍ່ເລີຍ. ໂອ້ ໂຕນີ້ເຜັດແທ້. ໂອ້ ເຫື່ອແຕກເລີຍພີ່ນ້ອງ. ໂອ້ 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 ຂໍສະປິ່ນອີກບາດໜຶ່ງຊະ ເທື່ອສຸດທ້າຍ ມີສິດແຕ່ສາມເທື່ອ. ເມື່ອກີ້ກ້ວຍຕາກແຫ້ງເນາະ ບັດນີ້ລອງນີ້ລອງເບິ່ງ ເທື່ອສຸດທ້າຍບັດນີ້ ສິດສຸດທ້າຍ ສິດຄັ້ງທີສາມ ສິດຄັ້ງສຸດທ້າຍ. ໂອ້ຍ ນ້ຳລາ ທ່ານຜູ້ຊົມ. ໂອ້ຍ ໂອ້ ໂອ້ ເບິດແລ້ວເດີສິດນະ ອີກສອງຄຳ ອີກສອງຄຳພີ່ນ້ອງ. ໂອ້ຍ ໂອ້ ເຜັດ ເຜັດຂະໜາດໂຕນີ້. ໂອ້ ໂຕສຸດທ້າຍຢາກເຜັດຫຼາຍ ຄຳສຸດທ້າຍຢາກເຜັດຫຼາຍ ເພາະວ່າເຄື່ອງປຸງເຂົາມັນຢູ່ຂ້ອນເບິດ. ເບິດແລ້ວ. ໂອ້ຍ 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 ໃນທີ່ສຸດລຸງຫຼ້າກະເຮັດພາລະກິດສຳເລັດ. ມາຮອດນີ້ລຸງຫຼ້າກະຂໍຈົບລາຍການພຽງເທົ່ານີ້. ສຸດທ້າຍນີ້ ໂອ້ ເວົ້າຈົນບໍ່ໄດ້ລະ. ຖ້າຫາກວ່າໂຕນີ້ໃຫ້ຄວາມເຜັດເທົ່າໃດ? 10 ເຕັມ ໃຫ້ 8 ຊະໄປ ເພາະວ່າຍັງອົດກິນໄດ້ຈົນຮອດຄຳສຸດທ້າຍ. ຜັດອີ່ຫຼີໂຕນີ້. ໂອ້ ເຜັດຫຼາຍ. ຍອມ ຍອມ ຍອມ. ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປ ຂໍໃຫ້ທ່ານຜູ້ຊົມທາງບ້ານ ກົດ Subscribe ກົດໄລໃຫ້ແດ່. ເຜັດ. ຂໍລາໄປກ່ອນ. ຂໍຂອບໃຈຫຼາຍໆ. ບາຍ. ຕໍ່ໄປຊິມີຄອນເທັນອີ່ຫຍັງອີກ ລໍຕິດຕາມຮັບຊົມໃນຄອນເທັນຕໍ່ໄປ. ຂໍຂອບໃຈ. ບາຍບາຍ. ໂອ້ຍ ເຜັດໆ. ໂອ້ ທິຊຊູກໍເບິດ. ເຈັບຫົວເລີຍໂຕນີ້. ເຜັດອີ່ຫຼີ. ພໍແລ້ວເດີ ຄອນເທັນກິນໝີ່. ຄວາມເຜັດນີ້ຍອມ ຍອມ ຍອມ. ຂໍຂອບໃຈ. ຖ້າໃຫ້ເລືອກວ່າຊິກິນຫຍັງແກ້ເຜັດຕອນນີ້ຫວາ ລອງອັນໝາກນາວໄດ້ບໍ່? ດຽວລອງໝາກນາວເບິ່ງເດີ. What? ສົບ ສົບ.